ທຸກຄົນ ສະບາຍດີທຸກຄົນ ຕອນນີ້ເຮົາຢູ່ທີ່ປະຕູໄຊ ເຊິ່ງເຮົາຍັງບໍ່ໄດ້ກັບເທື່ອທຸກຄົນ ແຕ່ວ່າເຫັນບັນຍາກາດມັນງາມ ນ້ອງເຕັງກໍເລີຍຈະມາຖ່າຍບັນຍາກາດປະຕູໄຊ ແຖວໆປະຕູໄຊທຸກຄົນເບິ່ງ. ແມ່ນ ນີ້ ເຮົາພາທຸກຄົນມາເບິ່ງອັນນີ້ທຸກຄົນ ອັນນີ້ເປັນປະຕູໄຊເນາະ ເຊິ່ງຈະຢູ່ນະຄອນຫຼວງວຽງຈັນ ບໍ່ແມ່ນນະຄອນຫຼວງ ຢູ່ວຽງຈັນ. ງາມທຸກຄົນ ແຕ່ວ່າຄົນກໍເລີ່ມກັບກັນເບິດແລ້ວແຫຼະ ຄົນກໍເລີ່ມກັບກັນເບິດແລ້ວ ແລ້ວພວກເຮົາກໍພາກັນມາຫຼິ້ນອີ່ຫຍັງຊື່ໆທຸກຄົນ ເພາະວ່າບໍ່ໄດ້ມາດົນແລ້ວລະນະທຸກຄົນ ແລ້ວກໍມີໂອກາດມານຳກັນ ກໍມີໂອກາດມານຳກັນ ມາກັບເອື້ອຍຕ້າສອງຄົນເນາະ ແຕ່ວ່າລົດຄ່ອນຂ້າງທີ່ຈະຫຼາຍເດ້ ແຕ່ວ່າລົດເຮົາຈອດຢູ່ພຸ້ນ ແຕ່ວ່າຢູ່ນີ້ເພິ່ນກໍມີການສະແດງນ້ຳພຸ ຮ້ອນໆທຸກຄົນ ລໍຖ່າຍຮູບຕັ້ງແຕ່ຢູ່ພຸ້ນມາຮອດນີ້ ບອກເລີຍວ່າໂຄດທີ່ແບບວ່າ ຈະຮ້ອນຂະໜາດເລີຍນັ້ນແຫຼະ ແຕ່ວ່າກະໂອເຄ ພວກເຮົາກໍໄຫວຢູ່ ແຕ່ວ່າມັນກໍມ່ວນຫັ້ນນະທຸກຄົນນະ. ດຽວມາຍ່າງເລາະໆແຖວນີ້ເບິ່ງ ມັນກໍມີເຄື່ອງຂາຍຂອງແຫຼະ ແຕ່ວ່າໝ່ອງຂາຍເຄື່ອງຂອງມັນຈະຢູ່ທາງໂຊນທາງພຸ້ນຫັ້ນນະ. ເກີບກໍຊິຂາດ ແມ່ບອກວ່າ ອີແມ່ບອກວ່າ ຊື້ເກີບໃໝ່ຊະລູກເອີຍ ວ່າຊັ້ນ ເພາະວ່າເກີບມັນມັກຫຼຸດ ເຫັນບໍ່ ມັນມັກຫຼຸດ ມັນຕຽມແຕ່ຊິຂາດ ເກີບບໍ່ຄ່ອຍດີເລີຍ. ຍ່າງທາງນີ້ຫວາ ແຖວນີ້ມີຫຍັງເນາະ ດຽວເຮົາມາເບິ່ງເນາະ. ອັນນີ້ງາມເດ້ ໄປນຳອ້າຍບໍ່ນ້ອງ? ເອີ ໄປນຳນ້ອງບໍ່ອ້າຍ? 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 ອູ້ ມຸມນີ້ ເຮີ້ຍ ນີ້ ເຮົາຕ້ອງຖ່າຍມຸມນີ້ ງາມ ງາມບໍ່? ນີ້ ມອງວິວທີ່ຖ່າຍຮູບ ງາມເນາະ. ຄົນນັ່ງນີ້ບໍ່ງາມ? ສາໂຍ ງາມອີ່ຫຼີໃດ໋ ແລ້ວກາງຄືນນະງາມ ນີ້ຫວາ ຫວາ ວ້າວ ເຮົາໄປຫາຊື້ຫຍັງກິນປະ? ມາ ດຽວໃຫ້ຕາຈັບກ້ອງໃຫ້ເບິ່ງໜຶ່ງ ດຽວເຮົາຈະໄປຫາຊື້ຫຍັງກິນກັນ ເພາະວ່າຕອນນີ້ຮູ້ສຶກຫິວນ້ຳຂະໜາດເລີຍ. ໄປຫາຊື້ນ້ຳກິນກ່ອນ ເຮົາຈະພາກັນໄປຫາຊື້ນ້ຳກິນຢູ່ແຖວນີ້. ບໍ່ເຖິງ ຖ້າຊິຖາມວ່າລົດໄທຫັ້ນນະ ສາມາດເອົາມາທ່ຽວລາວໄດ້ບໍ່? ລົດໄທສາມາດເອົາມາທ່ຽວລາວໄດ້ເດ້ທຸກຄົນ.